ເອົ້າ ພີ່ນ້ອງເອີຍ ນ້ຳຖ້ວມບ້ານຖ້ວມເມືອງແລ້ວບາດນີ້ ນ້ຳຖ້ວມບ້ານ ຊິເອົາເຮືອລົງກ່ອນພີ່ນ້ອງເອີຍ. ປາດ ເຮືອກໍໃຫຍ່ພໍສົມຄວນພີ່ນ້ອງ. ແກະອອກເລີຍ. ໃສ່ເລກ 1 ໄປ. ໃສ່ເລກ 1 ກໍໄດ້ແຫຼະ. ໄປຢູ່ ໄປຢູ່ ໄປລອງເບິ່ງ ຍູ້ເອົາກໍໄດ້. ໄປ ຍູ້ໄປເລີຍ. ຢູ່ໄປຮອດນ້ຳ ຍູ້ໄປກ່ອນພີ່ນ້ອງ. ໂທ້ ລຸຍເລີຍພີ່ນ້ອງເອີຍ. ມັນບົກ ມັນຂຶ້ນນີ້ ຂຶ້ນຫວາ? ເອົາລົງສີ່ຄົນເລີຍ. ປະໂລດ ລຸງແວ່ນ ມັນແມ່ ເອົາແມ່ ສອງ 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 ມາໃຫ້ຈັບໂທລະສັບໃຫ້. ແວ່ນ ຈັບໃຫ້ເດີລຸງແວ່ນ. ຢຸດ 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 ຢຸດ. ລົງນ້ຳແລ້ວພີ່ນ້ອງເອີຍ. ບໍ່ຮົ່ວ ບໍ່ຮົ່ວເນາະ ຈົບເຈືອ. ຫຼາຍປີກໍບໍ່ຮົ່ວ. ໂອ້ ຮະ ມື້ວານນີ້ນ້ຳຍັງຢູ່ຕົ້ນນະພີ່ນ້ອງ ຍັງຢູ່ພຸ້ນ ຢູ່ລຸ່ມພຸ້ນ ແຕ່ມາມື້ນີ້ເຕັມທີ່ເລີຍພີ່ນ້ອງ. ນີ້ນ້ຳຍັງບໍ່ຖ້ວມຢູ່ນະ. ສູງເດ້ນະ ແຕ່ຕົ້ນນັ້ນລິບ ລິບຫົວແລ້ວພຸ້ນ. ຜູ້ ຊວນໃສ່ມອງພີ່ນ້ອງ. ເອົ້າ ພີ່ນ້ອງເອີຍ ນ້ຳຖ້ວມບ້ານຖ້ວມເມືອງແລ້ວບາດນີ້ ນ້ຳຖ້ວມບ້ານ ຊິເອົາເຮືອລົງກ່ອນພີ່ນ້ອງເອີຍ. ປາດ ເຮືອກໍໃຫຍ່ພໍສົມຄວນພີ່ນ້ອງ. ແກະອອກເລີຍ. ດຽວ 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 ມັນມີຫຍັງຂູດພື້ນມັນບໍ່? ໂອ້ຍ ດຽວ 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 ເນາະກ່ອນ ເນາະຂຶ້ນກ່ອນ ມັນຊິ ເອົາອອກດູຫະ ເອົາອອກດູແວ່ນ. ມັນຖືກ ມັນຊິເປັນຮ່ອງ ມັນຊິ ໄດ້ເລີຍບາດນີ້ພີ່ນ້ອງເອີຍ. ໂອ້ ຟັງເດີ. ເອົາ ນີ້ພີ່ນ້ອງ ເອົາມາອີກ ມາໜ້ອຍໜຶ່ງ. ແມ່ນແຫຼະ ຢູ່ໄປ ຢູ່ໄປໜ້ອຍໜຶ່ງ. ເອົາ ຍູ້ ຍູ້ ຍູ້. ໂຫ ໜັກພໍແລ້ວ. ເອົາໄປ ຕູດໄປທາງໜ້າໜ້ອຍ. ດຽວ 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 ທາງຫຼັງນີ້ ມັນເປັນຫຍັງ? ບໍ່ ແລ້ວເຮົາກໍຕູດຖອຍ ຖອຍ ຖອຍໄປ ຖອຍ ມັນດັງເກາະ ເກາະ ຈອດຈີກແຫຼະ. ລົດມັນຕິຊິຈີກ. ໄປ ມີທາງລົດສອນຢູ່ບໍ່? ໄປໄດ້ຜູ້ຊົມ ມາ ເອົາເດີ ເອົາເດີ. ໃສ່ເລກ 1 ໄປ. ໃສ່ເລກ 1 ກໍໄດ້ແລ້ວ ແຕ່ວ່າມັນ ຖອຍ ຖອຍມາອີກແຫຼະ ໃຫ້ຄົນນັ່ງໄປ ຖອຍ ເອົາ ຖອຍມາອີກໜ້ອຍໜຶ່ງ. ໄປຢູ່ ໄປຢູ່ ໄປລອງເບິ່ງ ຍູ້ເອົາກໍໄດ້. ໄປ ຍູ້ໄປເລີຍ. ຢູ່ໄປຮອດນ້ຳ ນ້ຳຢູ່ ຍູ້ໄປກ່ອນພີ່ນ້ອງ. ໂທ້ ລຸຍເລີຍພີ່ນ້ອງເອີຍ. ເອົາເຮືອລົງພີ່ນ້ອງ. ນ້ຳຖ້ວມບ້ານແລ້ວນີ້. ຂັບເອົາໂລດ ແລ້ວກໍຊິເຄິ່ງ ໃຫ້ມັນໜັກ ໃຫ້ມັນໜັກ ເບົາ ເຄິ່ງພວງ ວ່າແລ້ວກໍຂຶ້ນມານັ່ງນີ້ສອງສາມຄົນນີ້ນະ. ຍໍໄວ້ ຍໍໄວ້ ມາ ມາຕູດມາອີກໜ້ອຍໜຶ່ງ ຕູດມາອີກໜ້ອຍໜຶ່ງ ຕູດມາໜ້ອຍໜຶ່ງນະ ຕູດມາແລ້ວໃຫ້ຂຶ້ນໄປນັ່ງສອງຄົນ. ໜັກພໍແລ້ວເດີ ບໍ່ໄດ້ວ່າເບົາ. ໂອເຄ ຂຶ້ນໄປບັດນີ້ ເບິ່ງຊິຂຶ້ນໄປນັ່ງ. ມັນບໍ່ງັບດອກ ຄຶ່ງຍໍໄວ້ນຳແຫຼະ. ຂຶ້ນໄປນັ່ງເບິ່ງ ພີ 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 ຂຶ້ນໄປນັ່ງພີ. ມາແມ່ ຈັກຄົນຊິໄປ? ເອົາ ໄທເລັກ ນີ້ພີ່ນ້ອງເອີຍ ຂຶ້ນມາແມ່. ນີ້ມາລົດຈັກນີ້. ເອົາ ມາແມ່ລົດຈັກ ລົດຈັກ ໄວ້ພຸ້ນ ໄປກ່ອນພີ່ນ້ອງ. ເຮືອໃດ ເປັນຕາໄດ້ຢູ່ ບໍ່? ເຮືອຖອຍໄປອີກ ຖອຍໄປອີກຊະ. ຂຶ້ນໄປນັ່ງບາດນີ້. ມາ ບາດນີ້ຂຶ້ນມານັ່ງອີກສອງຄົນ ຄ່ອຍໆໄປເລກໜຶ່ງເດີ. ເອົາເຊືອກມາມັດໄວ້ ເຊືອກມາມັດໄວ້ ນີ້ນະ ນີ້ມັດຫິ້ງໄປນີ້ນະ. ບໍ່ ຊິໄປຫາ ເອົາ ພີ່ນ້ອງ ດຽວໄປຫາເຊືອກກ່ອນ. ນີ້ພີ່ນ້ອງເອີຍ ຊິເອົາລົງນ້ຳໃນຮອບ 5 ປີ. ນີ້ ໜ່ວຍກ້າມດີ ນັກສີພາຍນີ້ ພີ່ນ້ອງເອີຍ ສີພາຍເຮືອຈັກ ສີພາຍຫົວຊ່ວງ. ປົກກະຕິເຂົາພາຍຫົວຊ່ວງ ອັນນີ້ນັກສີພາຍເຮືອຈັກ. ມັນສຸດຍອດເລີຍພີ່ນ້ອງເອີຍ ເປັນອີ່ຫຍັງອະ ທີ່ Amazing ແຮງເນາະ. ທັງຫຼາຍເຂົານີ້ພາຍຫຍັງຫົວເຊື່ອງເດ້ ອັນນີ້ນັກສີພາຍເຮືອຈັກ. ໂອ້ ເດ້ຈັກຕັດເຂົ້າໃສ່ໂລດ. ນີ້ ຂຶ້ນໄປບາດນີ້ ໄປນັ່ງພຸ້ນ. ໄປນຳລົດ. ມອງເງົາລົດ. ເລກໜຶ່ງເດີ ເລກໜຶ່ງເດີ. ເອົາ ພີ່ນ້ອງເອີຍ ໄປເບິ່ງກັນພີ່ນ້ອງ ອອກໄປ. ອອກລົງນ້ຳເລີຍ. ອຸ້ຍ ພຸ້ນພີ່ນ້ອງເອີຍ ເຂົາເອົາລົດໄຖມາແລ້ວ ບ້ານລຳທຽນກັບບ້ານປະສິດນີ້ ເອົາມາເຕັມໄວ້ຢູ່ພີ້ພີ່ນ້ອງ ລົດໄຖ. ນີ້ເນາະພີ່ນ້ອງ ຊິເອົາລົງນ້ຳເບິ່ງກ່ອນພີ່ນ້ອງ ວ່າມັນຊິຮົ່ວບໍ່ພີ່ນ້ອງເອີຍ. ໄປລຸ້ນກັນເລີຍ. ພຸ້ນພີ່ນ້ອງ ບ່ອນຄົນຫຼາຍໆ ພຸ້ນນ້ຳ. ປົກກະຕິຖ້າມັນຂຶ້ນມາອີກ ຖ້າຂຶ້ນເລື້ອຍໆ ມັນກໍຈະມາຈຸປະມານນີ້ ຕີນບ້ານເລີຍພີ່ນ້ອງ. ເບິ່ງພີ່ນ້ອງ ນ້ຳເລີ່ມຂາວຈັ່ງຂຶ້ນມາແລ້ວ. ຝົນບໍ່ໄດ້ຕົກສອງສາມມື້ພີ່ນ້ອງເອີຍ ມັນກໍຍັງຂຶ້ນເລື້ອຍໆ. ມາເບິ່ງກັນພີ່ນ້ອງ. ນີ້ນ້ຳເນາະ ຖ້າຖ້ວມແຮງໆ ຄືປີ 2019 ຫຼັງຄາເຮືອນລະລິບເລີຍພີ່ນ້ອງ. ຫຼັງຄາເຮືອນຫຼັງນີ້ ຫຼັງນະ ຊິເຫັນແຕ່ຈອມຫຼັງຄາພີ່ນ້ອງ. ອັນນີ້ຄືນ້ຳເດືອນ 7 ພີ່ນ້ອງ. ນີ້ ເຂົ້າເຂົາກຳລັງຂຽວງາມ ເຂົ້າຫວ່ານພີ່ນ້ອງ ຖ້ວມ. ແຖວນັ້ນມັນເປັນເດີ່ນທົ່ງນາພີ່ນ້ອງເອີຍ ມັນຖ້ວມເບິດແລ້ວ ເຂົ້າເຂົາ ເຂົ້າຫວ່ານເຂົາ. ເນາະ ນີ້ ກະບໍ່ແນ່ ມື້ແລງນີ້ໜ້າຈະຮອດຕີນບ້ານ ມື້ແລງນີ້. ນີ້ໄຫຼເຂົ້າໄຮ່ນີ້ມື້ແລງນີ້ ເພາະວ່ານ້ຳຍັງບໍ່ຢຸດຈັກເທື່ອພີ່ນ້ອງ. ເອົາເຮືອບໍ່ໄດ້ໃຊ້ງານ 4 ປີ 5 ປີ ເອົາລົງໄປທົດສອບເບິ່ງພີ່ນ້ອງ. ອັນນີ້ຂີ່ເຮືອໂຄກພີ່ນ້ອງເອີຍ ຍັງບໍ່ທັນຮອດນ້ຳຢູ່. ໃຊ້ເວລາພໍສົມຄວນພີ່ນ້ອງ ເພາະວ່າໃສ່ເລກ 1 ໄປ ບ່ອນທີ່ຈະເອົາເຮືອລົງ. ໂອ້ ເດັກໆເຂົາໄດ້ປາ. ໂອ້ຍ ຫຍັງນະ ຮະ ອີຫຍັງນະ ຮະ ໄດ້ຫຍັງນະ ປາ ພີ່ນ້ອງເອີຍ. ເອົາ ໂອເຄ ໄປລໍລຸ້ນຂ້າງໜ້າພີ່ນ້ອງ ຕອນເອົາເຮືອລົງເລີຍ. ເອົາເຮືອລົງໄປທົດສອບ. ນີ້ພີ່ນ້ອງ ຂຶ້ນໄວຂະໜາດ ພີ່ນ້ອງເອີຍ ໄຫຼເຂົ້າທຶນໆເລີຍພຸ້ນ. ມາເຖິງນາໂຕນີ້ແຫຼະພີ່ນ້ອງ. ອຸ້ຍ ມື້ເຊົ້ານີ້ຍັງຢູ່ພຸ້ນ. ເອົາ ພີ່ນ້ອງເອີຍ ໃນທີ່ສຸດກໍມາຮອດບ່ອນເອົາເຮືອລົງແລ້ວພີ່ນ້ອງ ບ່ອນທົດສອບເຮືອ ຈອດໄວ້ຫຼາຍປີ ບໍ່ຮູ້ວ່າມັນຊິຮົ່ວບໍ່ພີ່ນ້ອງ. ໄປເບິ່ງນຳກັນເລີຍ. ນີ້ມັນຍັງຂຶ້ນຢູ່ເດ້ພີ່ນ້ອງ ນີ້ ມັນບົກ ມັນຂຶ້ນນີ້ ຂຶ້ນ ຂຶ້ນ ຂຶ້ນຫວາ? ອໍ ຊິຕົກແລ້ວເດ້ ແມ່ນບໍ່? ພີ່ນ້ອງ ໄປລຸ້ນກັນ ດຽວຊິໄປຊື້ໂສ້ມາໃສ່ເຮືອກ່ອນພີ່ນ້ອງເອີຍ. ຖ້າບໍ່ຊື້ໃສ່ຢ້ານຜູ້ຢືມໄປເນາະ. ຕ້ອງໄປຊື້ໂສ້ຍາວ ຢາກໄວ້ໄປແຕ່ມັນໜັກ. ແລ້ວວ່າອັນດຽວສະດວກ. ນີ້ ພໍເທື່ອແລ້ວກໍມັນຍັງຂຶ້ນຊິເນາະ. ມີແຕ່ຄົນໜ່ວຍກ້າມດີນີ້ ນັກສີພາຍເຮືອຈັກ. ລົງໄປເອງ ລົງໄປເອງໜ້ອຍໜຶ່ງ. ລົງເບິ່ງບາດນີ້ເນາະ. ອັນນີ້ບໍ່ມີເຮືອຈັກພີ່ນ້ອງ ຍໍໄວ້ ຍໍໄວ້. ຝົນຕົກແລ້ວພີ່ນ້ອງເອີຍ. ເອົາ ບາດນີ້ ເອົາລົງສີ່ຄົນເລີຍ. ປະໂລດ ລຸງແວ່ນ ລຸງແວ່ນ ມັນແມ່ ເອົາແມ່ ສອງ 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 ມາໃຫ້ຈັບໂທລະສັບໃຫ້. ແວ່ນ ຈັບໃຫ້ເດີລຸງແວ່ນ. ຢຸດ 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 ຢຸດ. ລົງນ້ຳແລ້ວພີ່ນ້ອງເອີຍ. ບໍ່ຮົ່ວ ບໍ່ຮົ່ວເນາະ ຈົບເຈືອ. ຫຼາຍປີກໍບໍ່ຮົ່ວ. ໂອ້ ຮະ ໄປ ໄປ. ເອົາໄປສະຫຼອງໄປເນາະ. ດຽວຊິໄປຊື້ໂສ້ມາໃສ່ກ່ອນພີ່ນ້ອງ. ໂອ້ ບໍ່ຮົ່ວເນາະ. ຄັບ ແລ້ວບາດນີ້ພີ່ນ້ອງ. ຖືວ່າແຂງແຮງພີ່ນ້ອງເອີຍ ບໍ່ມີຮົ່ວ. ນີ້ ດຍອດເລີຍ. ເອົາ ໂອເຄພີ່ນ້ອງ ດຽວເຮົາກໍຊິໄດ້ໄປຊື້ໂສ້ມາໃສ່ກ່ອນພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ໄປທົດລອງເຮືອກ່ອນ. ອັນນີ້ຄືປົກກະຕິເຂົາຊິໃຊ້ຈັກເນາະ ແຕ່ຊຸມເຮົານີ້ໃສ່ແຮງຄົນພີ່ນ້ອງ. ພາຍມັນກໍເບົາຢູ່ພີ່ນ້ອງ. ນັກສີພາຍຈົມຂ້າງຫຼັງພີ່ນ້ອງ. ເຮືອ 60,000 ບໍ່ມອງອັນນີ້. ວ້າ ມື້ວານນີ້ນ້ຳຍັງຢູ່ຕົ້ນນະພີ່ນ້ອງ. ຍັງຢູ່ພຸ້ນ ຢູ່ລຸ່ມພຸ້ນ ແຕ່ມາມື້ນີ້ເຕັມທີ່ເລີຍພີ່ນ້ອງ. ນີ້ນ້ຳຍັງບໍ່ຖ້ວມຢູ່ນ້ຳ. ສູງເດ້ນະ. ແຕ່ໂຕນັ້ນຫາລິບ ລິບຫົວແລ້ວພຸ້ນ. ອ້າ ຜູ້ ສ່ວນໃສ່ມອງພີ່ນ້ອງ. ມື້ວານນີ້ເຮົາຍັງຖ່າຍຢູ່ນີ້ເລີຍພີ່ນ້ອງເອີຍນີ້ ຈຳໄດ້ບໍ່ພີ່ນ້ອງນີ້ ຖຽງຫຼັງນີ້ ນ້ຳຍັງຢູ່ລຸ່ມພຸ້ນ ຕອນທີ່ເຂົາເອົາງົວໜີພີ່ນ້ອງ. ບາດນີ້ລິບຄັກອີ່ຫຼີ. ຂຶ້ນຖຽງຈຸນັ້ນແຫຼະນ້ອງເອີຍ. ພື້ນໄຜ່ມັນແຫຼະກໍຈັກ. ຊິຫຼໍ່ແລ້ວ ຊິໄຕ່ແຖວຄອນນີ້ເນາະ. ນີ້ພີ່ນ້ອງ ນີ້ ເບິ່ງພີ່ນ້ອງ ຖ້າໜ້າດິນພຽງກັນສະເໝີກັນຊິຄັກເນາະ. ເອົາ ໂອເຄ ໄປລຸ້ນກັນພີ່ນ້ອງ ຢູ່ຖຽງພີ່ນ້ອງ. ເອົາ ພີ່ນ້ອງເອີຍ ພາຍເຮືອອອກມາເອົາເຟືອງກັບຟືນເພິ່ນວ່າ. ນີ້ ຊູເພີ ພີ່ນ້ອງ. ປາດ ແຖວນີ້ມັນເປັນທົ່ງໄຮ່ທົ່ງນາຄົນເບິດພີ່ນ້ອງເອີຍ ຖ້ວມເບິດແຫຼະ ບໍ່ໄດ້ກິນແຫຼະເນາະ ນ້ຳດຳເຂົ້າມາແຫຼະ. ຖືວ່າຈົບເພເລີຍ ເຂົ້າເບົາຫຼ້າບໍ່ໄດ້ກິນແລ້ວພີ່ນ້ອງເອີຍ ປີນີ້ບໍ່ໄດ້ກ່ຽວນຳເຂົາດອກ ທຳໃຈ. ນີ້ໜ້າຈະມີອັນແມງໄມ້ຈິຫຼໍ່ຫຍັງເນາະ ເຕັມຢູ່ນີ້ເນາະ. ອັນນີ້ຄືຖຽງນາພີ່ນ້ອງເອີຍ ຂ້າງຫຼັງຈະເປັນເຂົ້າ. ຂ້າງຫຼັງຈະເປັນ ນີ້ພີ່ນ້ອງເອີຍ ຖ້າຂຶ້ນອີກໜ້ອຍໜຶ່ງນີ້ກໍພໍດີເລີຍເນາະ ພໍດີແລັດນ້ຳດິນສະບາຍເລີຍແຖວນີ້ພີ່ນ້ອງ. ລິບເບິດແລ້ວເນາະ. ສະຫຼຸບແລ້ວປີນີ້ບໍ່ໄດ້ກິນດອກເຂົ້າເນາະ ແປນແຈບເລີຍພີ່ນ້ອງເອີຍ. ຖ້າພາຍໄປນີ້ຮ້ອນແລ້ວລຳພຽນເນາະ. ເບິ່ງພີ່ນ້ອງ ນ້ຳຖ້ວມ ຝົນຕົກສອງມື້ສອງຄືນ ຖ້ວມ. ໂອ້ຍ ຄັນວ່າຊິຕົກຈັກຫ້າມື້ນີ້ ຖ້າຫ້າມື້ລິບຫຼັງຄາເຮືອນພີ່ນ້ອງເອີຍ. ມັນລອຍ ນີ້ ລອຍນ້ຳແລ້ວມັນບໍ່ເຫັນ. ສຸດຍອດຫຼາຍ ຖືວ່າ ເຮົາໄປຫາໜູຈະວ່າໄດ້ເນາະ. ເຫັນແຕ່ງູຫັ້ນແຫຼະ. ງູຫຍັງ? ງູສິງ. ໂອ້ຍ ບໍ່ໄດ້ຢາກໄດ້ງູເນາະ. ເອົາງູຖົມທວນບໍ່? ເອົາງູຖົມທວນໄປລ້ຽງ ດຽວກໍສຸກ ມັນກໍກັດຫົວ. ເຂົາບອກເຂົາຫ້າມເດັດຂາດລ້ຽງງູ ເຂົາວ່າ. ພື້ນຢູ່ເທິງຖຽງມັນນະ. ຊ້າຂະໜາດເນາະ. ນີ້ ບໍ່ໄດ້ແມ່ນບໍ່ ຢ່າງນີ້ ນີ້ບໍ່ແມ່ນບໍ່? ບໍ່ແມ່ນ ບໍ່ໄດ້ແມ່ນນີ້ຊິ ຍໍເບິ່ງດູ ມອງແມ່ນເຂົາຈະມາໃສ່ກາງຫັ້ນນະ. ເອີ ມອງບໍ່? ຍໍເບິ່ງດູຫາ. ແມ່ນບໍ່? ດູກ່ອນ. ເອີ ມອງບໍ່? ບໍ່ແມ່ນ ບໍ່ມີນະ. ສອດດູ ສອດດູ. ຕາລາຍ ອຸ້ຍ ຕາ ໂອ້ ຕາຍພີ່ນ້ອງເບິ່ງ. ຕາໄວລຸ້ນແທ້ໆ. ຍັງບໍ່ເຫັນທີ່ວ່າໝໍ້ ຈົບກັນເລີຍທີນີ້ ບໍ່ມີຫຍັງພີ່ນ້ອງເອີຍ ແບບນີ້ຈົບ ຕາບໍ່ດີແລ້ວ. ພີ່ນ້ອງເອີຍ ໃນທີ່ສຸດກໍມາຮອດອັນຖຽງອັນພໍ່ໃຫຍ່ຈວງນະພີ່ນ້ອງເອີຍ. ນີ້ ເພິ່ນເອົາເຮືອຈັກລົງ ໃສ່ ໃສ່ຂອນຕານ. ໂອ້ ພີ່ນ້ອງເອີຍ ມັນຕົວຫຍັງດຳຂະລືເລີຍພີ່ນ້ອງເອີຍ. ຄັນແມ່ນໄປກາງຄືນນີ້ອັນຕະລາຍເລີຍນີ້ ເຫັນບໍ່? ໄຂ່ໄກ່ ພີ່ນ້ອງ ໄກ່ບໍ່? ເອົາໄກ່ ນີ້ ຕົວບໍ່ໄດ້ໄຂ່. ອັນນີ້ຫາ ເອົາໄປລອຍໃນອັນນີ້ຫາຄັກກັນນີ້ເນາະ. ເອົາໄປລອຍໃນອັນ ໄປພາຍໝ່ອງໃດນີ້ ເປັນພາຍເລີຍ ເນາະ. ບໍ່ໄດ້ລົງ ພີ່ນ້ອງ ພີ່ນ້ອງເບິ່ງດູນີ້ ຂອນອັນນີ້ ດຳຂະລືຢູ່ເນາະ. ມັນຄືເຮັດເປັນຕາຢ້ານແທ້ເນາະ ນີ້ນະ ພີ່ນ້ອງ. ມັນໂຕອີ່ຫຍັງເບິ່ງຄັກເນາະ. ເດ້ ຍໍຂຶ້ນເບິດເລີຍກໍໄດ້ແຫຼະເຟືອງນະ ເອົາມາ ຍໍບາດດຽວໂລດນີ້. ມັນເອົາມື ມັນເອົາແຕ່ພື້ນກັບເຄື່ອງໄຂ່. ຈັບໄປໄດ້ຕິ ຂຶ້ນເຮືອ. ໂອ້ ຂຶ້ນເຮືອຢັນພຸ້ນນະ. ເອົາຫົວເຮືອໄປ ໄປອີກ ໄປອີກ ເຮືອນີ້ ໄປອີກ. ນີ້ພີ່ນ້ອງ ຍ່າງມາບັກພີມມຶງຫັ້ນ ຈັບໄປເດ້. ມາດຶງໄວ້ເທິງພີ້ເດ້. ແອງແອງ. ໂອ້ ອັນນີ້ໃຊ້ລຳຕານບໍ່ເຮັດນີ້ ຂ້າງຖຽງພີ່ນ້ອງເອີຍ. ເຮັດແນວໃດ ແນວໃດກໍບັດນີ້ ເອົາຜູກໄວ້ ຜູກໄວ້ ຜູກໄວ້ພີ່ນ້ອງ. ເຟືອງວ່າຫຼາບໄປເບິດແລ້ວພີ່ນ້ອງເອີຍ. ຊິເອົາເຮືອໄປແກ່ເຟືອງກັນລະນີ້. ຕົກນ້ຳປະນາກໍບໍ່ເຫັນ ແຕ່ວ່າກໍໄດ້ ຕອນບົກ ຕອນບົກ ງົມຫຍັງ? ງົມໂທລະສັບ. ຂອງໃຜ? ງົມປາຕອນບົກ. ໂອ້ ເບິ່ງພີ່ນ້ອງເອີຍ ໜ້ານ້ຳນີ້ອັນຕະລາຍພີ່ນ້ອງເອີຍ. ເຟືອງພີ່ນ້ອງເອີຍ ເຟືອງພູນ້ຳເລີຍພຸ້ນ. ພິມ ມີໜູເດ້ພິມ ຢູ່ຫັ້ນພິມ. ຫາເດ້ ນະວັນ ພຸ້ມໄມ້ອະ ໜູ ຮະ? ງູຫຍັງຊິມັນຢູ່ນະຫັ້ນ ມັນກໍໄປຢູ່ກໍໄຜ່ພຸ້ນແຫຼະ ງູພຸ້ນພີ່ນ້ອງ. ເອົາ ໂອເຄພີ່ນ້ອງ ດຽວຕິດຕາມຕອນກັບພີ່ນ້ອງ. ໂອເຄພີ່ນ້ອງເອີຍ ໃນທີ່ສຸດບ່າວຫຼ້າກະເບິ່ງຊື່ເພິ່ນມາເອົາອັນຟືນເອົາຫຍັງເຂົ້າຂອງຮຽບຮ້ອຍແລ້ວ ກະຊິພາກັນເມືອ. ເປັນແນວໃດໄພເຮືອນນີ້ ໜັກຢູ່ບໍ່? ບໍ່ ບໍ່ໜັກ ບໍ່ໜັກ ບໍ່ໜັກປານໃດເນາະ. ນີ້ພີ່ນ້ອງເອີຍ ກະຊິແວະມາເອົາໂປມໃນຖຽງນີ້ພີ່ນ້ອງ. ຫຼັງຈາກທີ່ບໍ່ທັນໄດ້ໄປເຮືອນອ້າຍແກ້ວພີ່ນ້ອງ ເສັດໂຕນີ້ແຫຼະ ຈະໄດ້ອອກໄປເຮືອນອ້າຍແກ້ວເນາະ. ເອົາພາລະກິດອັນ ໄປເອົາເຟືອງໃຫ້ງົວກ່ອນພີ່ນ້ອງ ເອົາເຟືອງຂຶ້ນໃສ່ເຮືອ. ລົງໄປລຸຍເອົາ ລົງໄປຍໍເອົາ. ນີ້ໄປເອົາໂປມກ່ອນພີ່ນ້ອງນີ້ ເຈົ້າຂອງຖຽງເຂົາລືມ. ມື້ນີ້ເຈົ້າຂອງໃໝ່ກໍຊິມາແທນ. ເຈົ້າຂອງໃໝ່ບໍ່ນີ້? ເຈົ້າຂອງຖຽງ ເຈົ້າຂອງໂປມເລີຍ. ໂດດໂລດ ໂດດໂລດ. ລົງໄປມອງ ລົງທີມ ອັນນີ້ ແລັດ ແລັດ ແລັດລົງໄປ ແລັດ. ໂອ້ ແຫຼະ ຄິດວ່ານ້ຳເລິກປານໃດດອກ. ອັນນີ້ແຫຼະເຂົາຮຽກວ່າລົງເຮືອຢັນນະ. ລົງເຮືອຢັນອີກ. ລົງເຮືອຢັນອີກ. 2 ໂມງເຊົ້າໄປ ລຸງແວ່ນ. ເອົາ ພີ່ນ້ອງ ເບິ່ງເດີ ເອົາດີໆ ເອົາດີໆ ເດີ. ເອີຍ ໃຊ່ໄໝ ກິໂລ? ພີ່ນ້ອງ ກິໂລພຸ້ນ ມັນຂຶ້ນນະ ສົງສານມັນວ່າ. ອັນນີ້ເຂົາເອີ້ນໂປມພະຍານາກ. ເອີຍ ຂຶ້ນມາ ຂຶ້ນມາ ມັນຊິນັ່ງຂອບໂປມເລີຍ. ໄປ ໂຊເຟີ ອອກລົດ. ອ້າວ ໝົດຫຼາຍຢູ່. ເອົາ ພີ່ນ້ອງເອີຍ ພຸ້ນ ບັນຍາກາດນ້ຳຖ້ວມ ພີ່ນ້ອງເອີຍ. ກໍຖືວ່າເຂົາອົບພະຍົບສັດເປັນທີ່ຮຽບຮ້ອຍເບິດແລ້ວເນາະ ພີ່ນ້ອງ. ຍັງເຫຼືອແຕ່ ເຄື່ອງຂອງ ເຄື່ອງຂອງ ພີ່ນ້ອງເອີຍ. ບາດນີ້ ຖ້າຂຶ້ນອີກປະມານສ່ຳເກົ່າສ່ຳນີ້ ພໍດີຈຸຕີນບ້ານ ພີ່ນ້ອງ. ເອົ້າ ນີ້ພີ່ນ້ອງເອີຍ ເອົ້າ ພີ່ນ້ອງເອີຍ ເຮົາກໍຊິໄດ້ຕິດຕາມຕອນຕໍ່ໄປວ່າຈະເປັນຈັ່ງໃດ. ໂອເຄ ເອົ້າ ພີ່ນ້ອງເອີຍ ກະຊິໄດ້ເອົາຟືນເອົາຫຍັງລົງເນາະ ໃຫ້ເພິ່ນເອົາລົງເນາະ. ເຮົາກໍຊິໄດ້ໄປຕຽມເຂົ້າຕຽມຂອງ ຊິອອກໄປຢ້ຽມເບິ່ງງົວ ແລ້ວກໍຊິໄດ້ຂຶ້ນໄປເຮືອນອ້າຍແກ້ວກ່ອນ ພີ່ນ້ອງເອີຍເນາະ. ວ່າເຮົາຊິໄດ້ຂຶ້ນໄປຢ້ຽມໄປຢາມອ້າຍແກ້ວ 3-4 ມື້ແລ້ວບໍ່ໄດ້ຂຶ້ນໄປ ພີ່ນ້ອງ. ເອົາ ນີ້ພີ່ນ້ອງ ມື້ວານນີ້ນ້ຳຍັງຢູ່ພີ້ໃດ໋ ພີ່ນ້ອງ ຍັງຢູ່ລຸ່ມ. ມື້ນີ້ຄືວ່າຂຶ້ນ 2 ແມັດເລີຍ ຂ້າມຄືນມາ ຕອນເຊົ້າຄົບຮອບຂຶ້ນ 2 ແມັດ ພີ່ນ້ອງ. ໂອ້ ນ້ຳກຳລັງຊິເຂົ້າທົ່ງໄຮ່ທົ່ງນາ. ເຂົ້າປີນີ້ກໍແປກເນາະ ຂຽວເບິດທຸກໄຮ່ ພີ່ນ້ອງ ຍັງບໍ່ທັນໄດ້ໃສ່ປຸຍ ຂຽວກຸຂຽວກຸ້ມເລີຍ ພີ່ນ້ອງ. ຜົນສຸດທ້າຍກັນຖ້ວມເບິດ ພີ່ນ້ອງເອີຍ. ບາດນີ້ຊິເຮັດຈັ່ງໃດບາດນີ້ເນາະ ມາລຸ້ນກັນຕໍ່ໄປວ່າຈັກມື້ມັນຊິບົກນ້ຳ. ປົກກະຕິນີ້ ຖ້ານ້ຳເຊໃຫຍ່ມັນໂຍກໄວ ມັນກໍຊິລົງໄວຢູ່ ແຕ່ວ່າອັນນີ້ນ້ຳເໜືອມັນຍັງລົງມາກ້ອນຢູ່ບ່ອນດຽວ ພີ່ນ້ອງ ມັນກໍເລີຍຕີກັບເຂົ້າມາພີ້ເນາະ. ເອົາ ໂອເຄ ພີ່ນ້ອງເອີຍ ນ້ຳຖ້ວມເດືອນ 7 ເນາະ. ປົກກະຕິເດືອນນີ້ກໍບາງປີແຫ້ງແລ້ງຢູ່ເນາະ ບາງຄົນກໍບໍ່ທັນໄດ້ກ້າຊ້ຳ ພີ່ນ້ອງ ເດືອນນີ້. ປີນີ້ຖ້ວມທັງຕະກ້າ ຖ້ວມທັງເຂົ້າຫວ່ານ. ເອົ້າ ພີ່ນ້ອງເອີຍ ຫຼັງຈາກທີ່ມາຮອດເນາະ ລົດໄຖເຮົາກໍຕຽມພ້ອມທີ່ຈະຂົນເຄື່ອງເລີຍ. ໂຕນີ້ສົງໄສມັນ ຕີນມັນເປັນຫຍັງ ມັນຄືອຽງວະ? ອຸ້ຍ ຂຶ້ນແລ້ວໂຕນີ້ ຂຶ້ນເມືອບໆເລີຍເນາະ. ນີ້ພີ່ນ້ອງເອີຍ ນີ້ເກີບ ທີມເນາະ. ເອົາ ພີ່ນ້ອງເອີຍ ຊິໃຫ້ເພິ່ນຍົກໂປມຍົກເຂົ້າຍົກຂອງຂຶ້ນເນາະ. ໄວເຕີບ ພີ່ນ້ອງເອີຍ ນີ້ ນ້ຳມັນຍັງໄຫຼເຂົ້າມາຢູ່ນີ້. ໂອ້ ນີ້ໄວພໍສົມຄວນ ພີ່ນ້ອງ ນີ້ ຂຶ້ນລະ. ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງ ບໍ່ລະກໍຊິໄດ້ຈົບລົງກ່ອນ ພີ່ນ້ອງເອີຍ. ພໍ້ກັນໃໝ່ຄລິບໜ້າ ພີ່ນ້ອງເນາະ. ໂອເຄ ຈະໄດ້ໄປຢ້ຽມໄປຢາມທາງອ້າຍແກ້ວເພິ່ນ ພີ່ນ້ອງເອີຍ. ໂອເຄ ບາຍບາຍ.